ອົງການກາແດງແຫ່ງຊາດລາວ ວາງພວງມາລາ ແລະ ວາງກະຕ່າດອກໄມ້ທີ່ອະນຸສາວະລີນັກຮົບນິລະນາມ ແລະ ທີ່ຮູບປັ້ນອະນຸສອນປະທານໄກສອນ ພົມວິຫານ ໃນໂອກາດຄຳນັບຮັບຕ້ອນກອງປະຊຸມໃຫຍ່ສະມາຊິກພັກ ອົງຄະນະພັກ ອົງການກາແດງແຫ່ງຊາດລາວ. ໃນເວລາ 7 ໂມງເຊົ້າຂອງວັນທີ 12 ພະຈິກ 2025 ສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກ ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະພັກ, ສະມາຊິກພັກ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ທີ່ໜ້າຫໍສະພາແຫ່ງຊາດ ເນື່ອງໃນໂອກາດຄຳນັບຮັບຕ້ອນກອງປະຊຸມໃຫຍ່ສະມາຊິກພັກ ອົງຄະນະພັກ ອົງການກາແດງແຫ່ງຊາດລາວ ຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້ ແລະ ທັງເປັນການສະແດງເຖິງຄວາມເຄົາລົບຮັກ, ກະຕັນຍູ, ຮູ້ບຸນຄຸນ ແລະ ລະນຶກເຖິງຄຸນງາມຄວາມດີ ຕໍ່ຜູ້ນຳທີ່ແສນເຄົາລົບຮັກ ແລະ ນັກຮົບປະຕິວັດທີ່ໄດ້ອຸທິດຕົນເຂົ້າໃນພາລະກິດປະຕິວັດປົດປ່ອຍຊາດ, ຍາດໄດ້ເອກະລາດ, ອິດສະຫຼະພາບ, ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນ ມາສູ່ປະຊາຊົນລາວບັນດາເຜົ່າ. ແລະ ເວລາຕໍ່ມາຂອງວັນດຽວກັນ, ຄະນະໄດ້ເດີນທາງມາທີ່ພິພິທະພັນໄກສອນ ພົມວິຫານ ເພື່ອວາງກະຕ່າດອກໄມ້ຢູ່ໜ້າຮູບປັ້ນອະນຸສອນສະຖານປະທານໄກສອນ ພົມວິຫານ ເຊິ່ງເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໃນຫຼວງຂອງປະທານໄກສອນ ພົມວິຫານ.